ຂອງກະຊິມີເວລາຂຶ້ນມາພີ່ນ້ອງ ເຮົາກະເລີກງານ ແລ້ວກະເລີຍຂຶ້ນມາແວະຫາອຳມາລາ. ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງ ສະບາຍດີຕອນແລງໆເນາະ. ຕອນນີ້ເປັນເວລາ 6 ໂມງແລ້ວທຸກຄົນ 6 ໂມງ 8 ນາທີ. ເຂົາເຈົ້າສັ່ງເຫຼັກສັ່ງຫຍັງມາແລ້ວ. ອັນນີ້ເປັນເຫຼັກລຸ້ນກາງ ຄວາມໜາກະຊິປະມານນີ້ພີ່ນ້ອງ ປະມານ 2 ມິນ 2 ມິນໜ້າຊິໄດ້ຢູ່. ໂຕນີ້ເປັນລຸ້ນກາງ ເຫຼັກ 4x8 ເນາະ. ສ່ວນຫຼາຍບ້ານເຮົາເຂົາເຈົ້າຊິນິຍົມໃສ່ລຸ້ນນີ້ກັນຫຼາຍພີ່ນ້ອງ ເປັນເຫຼັກ ພວກເຫຼັກສີຍົວ ຂຶ້ນໂຄງບ້ານເນາະ. ແຕ່ວ່າຊ່າງເຂົາເຈົ້າເມືອເບິດແລ້ວ ເຂົາເຈົ້າກະຕັ້ງເສົາໄວ້ມື້ວານນີ້. ຂ້າຈະມີບໍ່ຫຼືວະ? ໂອ້ ເຈົ້າຂອງບ້ານມາແລ້ວພີ່ນ້ອງ. ເອົ້າ ອັນຊ່າງກໍຖາມ ຍັງຖາມຢູ່ ຮູ້ສຶກຈັ່ງໃດ? ຂ້ອຍກໍຊິມີບ້ານແລ້ວເດ້. ອັນນີ້ ເຈົ້າຄິດ ເຈົ້າໃຊ້ເວລາຄິດເຫິງຢູ່ ຫົວໜ້າຊ່າງເພິ່ນຖາມ. ໂອ້ຍ ຂ້ອຍຄິດຈະເຮັດກໍຄືເຮັດເລີຍ ບໍ່ໄດ້ວາງແຜນມາວ່າ ກໍເລີຍວ່າ ນີ້ນະທຸກຄົນ ກຳລັງເປັນຮູບເປັນຮ່າງ ເຂົາເຈົ້າຕັ້ງເສົາແລ້ວກໍເທຄານລຸ່ມເນາະ. ແບບຂ້າງບົນມັນຈະເປັນແບບນີ້ ບົນຫຼັງຄາ. ກໍແມ່ນເຮືອນນົກ ອັນແມ່ນເຮືອນນົກກັງແກ ພີ່ນ້ອງເອີຍ. ໂອ້ ມັນກໍບໍ່ໄດ້ສູງເດ້ອຳມາລາ. ພື້ນຕິດດິນ. ຊ່ຳນີ້ ແບບນັ້ນ. ສອງຂັ້ນ ສາມຂັ້ນ ບ້ານອຳມາລາມັນຊິເປັນຊົງແບບນີ້ທຸກຄົນ. ແຕ່ວ່ານາງຊິເຮັດສູງ ແຕ່ວ່າອຳມາລາໜ້າຊິໃຊ້ແບບສູງກວ່ານີ້. ວາງອາຄານຊິສູງປະມານນີ້ພີ່ນ້ອງ. ຮູເສົາມັນເຂົາເຈົ້າກະ ດ້ານຂ້າງດ້ານຫຼັງກໍຈະເປັນແບບນີ້. ອັນນີ້ຄືແບບບ້ານເດີທຸກຄົນ. ແມ່ນ ຊົງນີ້ແຖວບ້ານເຮົາຍັງບໍ່ທັນມີເນາະ. ແມ່ນ ໜ້າຊິເປັນຫຼັງນີ້ຫຼັງແລກ. ເອົ້າ ກະຖາມຊ່າງແລ້ວວ່າ ລະຫວ່າງໂມເດີນກັບອັນແບບນີ້ ອັນໃດແພງ ອັນໃດຍາກ? ແບບນີ້ກະ ທີ່ຈິງມັນກໍບໍ່ໄດ້ແພງແລ້ວວ່າ ກໍບໍ່ໄດ້ຍາກ. ແບບໂມເດີນນະ ມັນກໍຢາກໂຫຼແລ້ວ ບ້ານໃດກໍມີ. ແມ່ນ ແມ່ນ ອັນນີ້ມັນກໍຈິງ. ຍັງທາງໃດກໍມີແຕ່ເປັນຊົງຍີ່ປຸ່ນ. ແຕ່ບ້ານເຮົາເຮັດນະ ເຫັນ FC ເມັ້ນດອກ ມັນຊິຮ້ອນເດ້ວ່າ ປານຊິບໍ່ເຮັດໜ້າຕ່າງເນາະ ເຮັດເຮືອນ. ກໍແມ່ນຢູ່ ຫາກເລື່ອງຮ້ອນນະ ມັນຮ້ອນຢູ່ແລ້ວ ເພາະວ່າມັນນ້ອຍ ແລ້ວກະຫ້ອງມັນກໍບໍ່ໃຫຍ່ຈັ່ງຊີ້ນະພີ່ນ້ອງ ມັນຊິແຄບ. ນີ້ຫ້ອງເພິ່ນ ບໍ່ໃຫຍ່ ຫ້ອງໂຖງນະມີຊ່ຳນີ້ເດ້. ແມ່ນ ແຕ່ວ່າຫ້ອງນອນນີ້ 4x6 ອັນ 4x6 ນີ້ ນີ້ ສີ່ ຕົວນີ້ມັນນີ້ຫົກ ນີ້ຫ້ອງໜຶ່ງເລີຍ ອັນນີ້ບໍ່ໄດ້ແຍກໃດ. ຫ້ອງນ້ຳໃນໂຕເດ້. ກໍຄືອອກແບບມາໃນ ຈົບໃນຍຸກດຽວ ເຊັດດຽວພີ່ນ້ອງ ກໍຄືຫ້ອງນອນ ຫ້ອງນ້ຳ ຫ້ອງຄົວ ແລ້ວກໍຫ້ອງຮັບແຂກ. ຫ້ອງຄົວບໍ່ມີນະ ບໍ່ມີຫ້ອງຄົວບໍ? ມີແຕ່ຫ້ອງຮັບແຂກ. ຫ້ອງນອນມີຫ້ອງນ້ຳ ຫ້ອງນອນມີຫ້ອງນ້ຳ ຫ້ອງໂຖງຈົບ. ເປັນຫ້ອງຮັບແຂກ ຫ້ອງໃຫຍ່ ຫ້ອງໜຶ່ງ. ຫ້ອງໂຖງແລ້ວກໍບໍ່ໄດ້ໃຫຍ່ ເຂົ້າມານີ້ກໍມີຊ່ຳນີ້. ຊຸມື້ນີ້ເຮັດເຮືອນໄປ ສ່ວນມາກບໍ່ມີໃຜເຂົ້າເຮືອນດອກເນາະ ແປກ ມຶງວ່າບໍ່? ອັນນີ້ມັນເລີຍ ພຸ້ນ ໝ່ອງເຂົາຊິເຂົ້າ ເຫັນຢູ່ບໍ່? ຫຼັງບ້ານ. ຫຼັງບ້ານ ຕົງນັ້ນ ບ້ານສວນນັ້ນ ເຂົາເລີຍໄປພຸ້ນເບິດແລ້ວພີ່ນ້ອງເອີຍ. ຊ່າງເຂົາເຈົ້າຫ້ອງກະເທພື້ນ ເທຄານລຸ່ມເນາະ. ເຂົາຊິມາກໍ່ຊັ້ນແຫຼະ ເຂົາແລ້ວ ເຂົາມານັ່ງຖ້າດິນບລັອກນີ້ຈົນມາຄ່ຳ. ອັນນີ້ເຂົາເທແລ້ວຕັ້ງແຕ່ກຳລັງຊິໄປອັນສົ່ງສະການ ແລ້ວເຂົາມານັ່ງຖ້າອັນພວກອັນມາສົ່ງບລັອກໃຫ້ນີ້ ຈົນວ່າຄ່ຳ ແລ້ວເຂົາກໍເມືອບາດນີ້ ບລັອກມາແລ້ວເຂົາກໍເມືອ ກໍເລີຍບໍ່ໄດ້ຫຍັງ. ຄືເຂົາເຈົ້າເທຄານລຸ່ມແນວນີ້ແລ້ວ ເຂົາເຈົ້າກໍຊິກໍ່ບລັອກຂຶ້ນມາພຽງແອວພີ່ນ້ອງນີ້ ກໍຊິພຽງນີ້ເດ້ ເຫັນບໍ່ ຮູເສົາ ເຂົາເຈົ້າກໍຊິເທຄານຢູ່ນີ້ ແລ້ວກໍເອົາດິນເຂົາເນາະ ກໍຊິເປັນແບບນີ້ ປະມານນີ້. 170,000 ຍົກໂຄງມຸງຫຼັງຄາ ເອົາດິນເຂົາ 170,000 ກໍຖືວ່າທຳມະດາແລ້ວ ເພາະວ່າ ຄືວ່າເອົາເງິນໃຫ້ເຂົາກ່ອນນີ້ກໍຄືໄດ້ຍົກໂຄງມຸງຫຼັງຄາ ເອົາດິນເຂົາໃຫ້. ຖ້າເຮົາ ຊິກໍ່ຕິດ ອີກເຊັດໜຶ່ງ ອີກເຊັດໜຶ່ງ. ແມ່ນ ມັນຊິເປັນສອງເຊັດພີ່ນ້ອງ ເຊັດແລກກໍຄືຍົກໂຄງມຸງຫຼັງຄາ ແ ລ້ວກໍເອົາດິນເຂົ້າ ດິນເຂົ້າຫ້ອງນີ້ທຸກຫ້ອງເລີຍ. ແຕ່ວ່າເຊັດທີສອງກໍຊິເປັນແບບຂອງສະຫວັນນີ້ແຫຼະ ເທພື້ນກໍ່ ກໍ່ສາບ ວ່າຊິລາຄາເທົ່າໃດອີກ ລາຄາໜຶ່ງລະບາດນີ້. ແມ່ນ ແມ່ນ ເງິນນະມັນມີສ່ຳນັ້ນແລ້ວ ໄດ້ຄົງມູນຄ່າ ກໍຖືວ່າເຮົາຢ່າງໜ້ອຍເຮົາກໍໄດ້ພື້ນຖານແລ້ວເນາະ. ແມ່ນ ກໍຕໍ່ໄປກໍມີແຕ່ເອົາດິນເອົາຫຍັງເຂົ້າກັບພຸ້ນແຫຼະ ຢູ່ດີມີແຮງພີ່ນ້ອງ. ແມ່ນ ໄດ້ເງິນອີກກໍຄ່ອຍເຮັດໄປອີກເນາະ. ຖາມຊ່າງເພິ່ນວ່າ ເອົາ ລາວວ່າ ຄືບໍ່ໃຫ້ຂ້ອຍເຮັດໃຫ້ມັນແລ້ວ ເຮັດໄປເລີຍໂລດ. ຈັກໜ້ອຍກໍລົງນາ ລົງນາຂ້ອຍກໍບໍ່ໄດ້ເຮັດນາລາວ ຂ້ອຍຫວ່ານເອົາກໍແລ້ວລາວວ່າ. ແມ່ນຄວາມລາວຫັ້ນແຫຼະ. ເອົາ ອັນເຮົາ ເງິນເຮົາຕິ ເຮັດນະມັນເຮັດໄດ້ ແຕ່ວ່າເງິນນະ ເຈົ້າຊິໃຫ້ເຊັນບໍ່ເອົາ ແລ້ວເຂົ້າເນາະ ຈັກມາເອົາ ເອົາຊິໄດ້ບໍ່? ອັນນີ້ມັນເປັນງານບໍລິສັດນະ ບໍ່ແມ່ນງານບໍລິສັດພີ່ນ້ອງ ເພາະວ່າເຂົາໄປຊື້ຂອງຫຍັງຂອງ ເຂົາເຈົ້າ ເປັນງານຮັບເໝົາ. ແມ່ນ ງານຮັບເໝົາ ເຂົາເຈົ້າມາເຮັດໃຫ້ເບັດເສັດທາງຫຼັງກໍໄດ້ ກໍຄືເຮົາຢາກເອົາຊ່າງອື່ນເຂົ້າມາກໍໄດ້ ໃຫ້ເຂົາເຮັດແຕ່ຫຼັງຄາ ຍົກໂຄງມູນຄ່າແລ້ວກໍຄືຈົບ ກໍຄືຍົກເລີກຊ່າງໂຕນີ້ໄປ ແລ້ວກໍລໍຊ່າງໃໝ່ເຂົ້າມາຈັ່ງຊີ້ກໍໄດ້ເນາະ ຖ້າເຮົາມີເງິນ. ແຕ່ແບບບ້ານຊ່ວງນີ້ມັນຊິຫຼາຍຊ່າງບໍ່ໄດ້ ຫຼາຍຊ່າງບໍ່ໄດ້ ແມ່ນ ເຂົ້າໃຈ. ແບບບ້ານຊ່ວງນີ້ ຕ້ອງເຂົາເຈົ້າເຮັດຢ່າງດຽວ. ຖາມກຸ່ມພະຍາເດີນເຂົາຍັງເຮັດບໍ່ເປັນ ບໍ່ເປັນແຫຼະ ບໍ່ເຄີຍເຮັດ. ແມ່ນ ແຕ່ໂມເດີນຫຍັງກໍພໍເຮັດໄດ້ຢູ່. ແມ່ນ ແບບຂອງສະຫວັນນີ້ເຂົາເຈົ້າກໍເຮັດໄດ້ຢູ່ ເຂົາອັນບໍ່ເລີນນະເນາະ. ໂອ້ ທຸກຄົນ ຖາມພໍ່ເຖົ້າປ້າແປ້ມແລ້ວພີ່ນ້ອງເອີຍ. ອັນເລ ເສົາສອງເສົານີ້ຫາຍໄປໃສອຳລາ? ເສົາບໍ່ຄົບ ໂອ້ ເສົາບໍ່ຄົບພີ່ນ້ອງເອີຍ. ບາດເຂົາມາສົ່ງເສົາເດີ ເສົາຫາຍພີ່ນ້ອງ. ເຂົາມາສົ່ງເສົາ ເພາະວ່າເສົາບໍ່ຄົບ. ເອົ້າ ບາດນີ້ ອັນຊ່າງຊັ່ງເສົາກັບຢູ່ຮ້ານຄ້າເຂົາພັດ ພວກທີ່ເຮັດເສົາພັດວ່າບໍ່ເຂົ້າໃຈ ກໍເລີຍໄດ້ກັບມາເທໃໝ່ອີກ ຊັ້ນລະຕັ້ງແລ້ວເບິດແລ້ວ. ເລີຍກັບມາອີກປະມານມື້ສອງມື້ ມື້ສອງມື້ພຸ້ນແຫຼະ ເພາະວ່າເຂົາເຈົ້າຊິເທໃຫ້ອີກ ເພາະວ່າຊຸມນີ້ນະ ເຂົາເຈົ້າເທຄົບເບິດແລ້ວ. ວ່າບໍ່ແປັບກໍເຄີຍເຮັດເສົາຢູ່ພີ່ນ້ອງ ກໍຄືຖ້າລູກຄ້າມາສັ່ງ ກໍຄືເຮົາຕ້ອງໄດ້ເທໄປໃຫ້ເຂົາ ແລ້ວ ແລ້ວເຮົາກໍໄປສົ່ງ ແລ້ວກໍຈັ່ງເອົາຮັບເຈົ້າໃໝ່ອີກ. ປະມານນີ້ ກໍຄືຕ້ອງລໍອີກນີ້ ສອງເສົາເຈົ້ານີ້ກໍ ເພື່ອມັນຊິແຫ້ງ ກໍໃຊ້ເວລາ 2 ມື້ພຸ້ນແຫຼະ. ເສົາຫາຍສອງເສົາພີ່ນ້ອງ. ເສົາລຸ້ນນີ້ກໍ ສ່ວນມາກເຂົາກໍໃຊ້ລຸ້ນນີ້ບໍ່ແປັບ? ໂອ້ຍ ຕົວແມ່ນໜ້າ 15 ຜູ້ບໍ່ຈັກນີ້ ເສົາໃຫຍ່ໄດ໋ລຸ້ນນີ້. ໂອ້ ໜ້າ 67 ຜູ້ບໍ່ຈັກອຳລາ ໜ້າ 18 ຜູ້ບໍ່ຈັກ ຜູ້ເປັນຄືບ ຖືວ່າໃຫຍ່ພີ່ນ້ອງ ເສົາຕົ້ນໃຫຍ່ເນາະ ມາດຕະຖານເລີຍແຫຼະ. ເຂົາເຈົ້າກະ 4 ຄູນ 6 ນີ້ຖືວ່າໃຫຍ່ນະ ຫ້ອງນີ້ເນາະ. ເຈົ້າຍັງເບິ່ງຕອນນີ້ນະຄືນ້ອຍ ເພາະວ່າຍັງມັນຫ້ອມ ເຮົາດິນອີ່ຫຍັງເຮົາໝວກກະເດີ ບັດເຂົາຍົກໂຄງຂຶ້ນພຸ້ນ ເຈົ້າຊິເຫັນວ່າມັນຊິກວ້າງຊິໃຫຍ່ສ່ຳໃດ. ໂປ່ງເນາະ. ແມ່ນ ເພື່ອເຂົາເຈົ້າໃສ່ຄອນໃສ່ຫຍັງ ມັນກະຊິກວ້າງອອກມາອີກກວ່ານີ້. ເພາະວ່າຫັນຫົວໄປທາງພຸ້ນ ເພາະມັນຫັນຫົວມາທາງນີ້ບໍ່ໄດ້. ຄັນເຮັດຫ້ອງນ້ຳທາງນັ້ນ ມັນເປັນທາງໜ້າບ້ານ. ແມ່ນຫັ້ນແຫຼະ ກໍຕ້ອງຫ້ອງທາງນີ້ຢູ່ແລ້ວ ຫ້ອງນ້ຳ. ຂອງກໍແລ້ວໄປເຊັດໜຶ່ງພີ່ນ້ອງ ຂອງກໍຕັ້ງເສົາ ແຕ່ວ່າເສົານະຍັງມາບໍ່ໄດ້ສອງຕົ້ນ. ແບບບ້ານອຳມາລາເຫັນແລ້ວພີ່ນ້ອງ ກໍໂອເຄຢູ່ເດ້ ງາມຢູ່. ຖືວ່າໃນນີ້ແຖວເຂດໝູ່ບ້ານແຖວນີ້ບໍ່ທັນມີເລີຍແຫຼະ ຊົງນີ້ເນາະ. ເຂົາເຈົ້າຂຶ້ນໂຄງຂຶ້ນຫຍັງກໍຊິປະມານ 2-3 ມື້ກໍຊິເຫັນຢູ່ດອກອຳມາລາ. ເຫັນຊົງເຫັນຫຍັງແຫຼະ. ມື້ອື່ນນີ້ເຂົາເຈົ້າກໍມາຈອດເຫຼັກຈອດຫຍັງໄວ້ ເຫຼັກເຂົາເຈົ້າກໍສັ່ງມາແລ້ວເນາະ ແຕ່ວ່າບໍ່ທັນຄົບດອກ. ຄົງກໍມາແຕ່ເຫຼັກອັນນີ້ 4 ຄູນ 8. ຕອນແລກນະ ອຳມາລານະຖາມອັນພໍ່ເຖົ້າບໍ່ແປັບຢູ່ພີ່ນ້ອງ ໃຫ້ເຮັດໃຫ້ນີ້ແຫຼະ ແຕ່ວ່າທີມ ເຮັດງ່າຍບໍ່ ນາງຖາມພໍ່ເຖົ້າບໍ່ແປັບ. ໂອ້ຍ ກໍຊິຢາກງ່າຍຢູ່ ບໍ່ແມ່ນວ່າລາວກໍບໍ່ໄດ້ປະຕິເສດວ່າເຮັດບໍ່ເປັນດອກພີ່ນ້ອງ. ແມ່ນ ແຕ່ວ່າມັນກະ ປຽບທຽບກັບໂມເດີນ. ແມ່ນ ໂມເດີນຊິ ໂມເດີນຊິງ່າຍກວ່າ ໂມເດີນມັນໃຊ້ບໍ່ຫຼາຍ ໃຊ້ອັນ ເວລາເຮົາຂຶ້ນໂຄງຂຶ້ນຫຍັງນີ້ພີ່ນ້ອງ ມັນຊິເກັບຊົງໄດ້ບໍ່ຫຼາຍກວ່າກັນເດ້. ໂມເດີນນີ້ມັນຊິເປັນຊົງໜ້າດຽວເລີຍ ແຄ່ມັນເປັນພັກເປັນຊັ້ນຊື່ໆ. ແມ່ນ ແຕ່ວ່າໝໍນີ້ມັນຫຼາຍຊອກເດ້. ແມ່ນ. ຫຼາຍຊອກຫຼາຍມຸມ. ອັນນີ້ນາງກໍຖາມເດີ ຖາມເລື່ອງ ຖາມທີ່ກ່ຽວກັບໂມເດີນ ກັບລະຫວ່າງກັບຂອງມັນ ອັນໃດຖືກ ອັນໃດແພງ ຖາມ. ລາວວ່າອັນນີ້ຖືກ ແລ້ວກໍເຮັດງ່າຍກວ່າໂມເດີນ ລາວວ່າ. ຖືກແຫຼະ ມັນໃຊ້ ມັນໜ້ອຍເດ້ ເຫຼັກຂຶ້ນໄປມັນຊິບໍ່ຫຼາຍປານໃດພີ່ນ້ອງ. ແມ່ນ ມັນບໍ່ຫຼາຍຊັ້ນ. ມັນບໍ່ຫຼາຍຊັ້ນ ຢ່າງອັນເດ້ ໂມເດີນມັນຊິໃຊ້ເຫຼັກຫຼາຍ. ຕອນແລກນາງກໍຖາມພໍ່ບ່າວແປັບພີ່ນ້ອງ ແບບລະຫວ່າງແບບນີ້ ໂມເດີນແບບນີ້ ກັບແບບນີ້ອັນໃດງ່າຍ. ລາວແບບນີ້ຍັງບໍ່ເຄີຍເຮັດ ລາວກໍຢ້ານຍາກໆ ລາວວ່າຈັ່ງຊີ້. ບໍ່ແບບ ບັດລາວມາຖາມ ມັນຊິຍາກໃສ່ໂຕນີ້ແຫຼະ. ບັດນາງມາຖາມອັນຊຸມກຸ່ມນີ້ ເພາະແບບນີ້ງ່າຍກວ່າ ລາວວ່າ ລາວກໍຖືກພ້ອມ ລອງເລືອກ ຈັ່ງຢາກເຮັດແບບນີ້ນະ. ມັນກະສ້າງຄົນລະແນວ ສ້າງຄືກັນຢູ່ ແຕ່ວ່າຄວາມຄິດ ແລະກະການໄລ່ແຕ່ລະຢ່າງນະ ມັນກະບໍ່ຄືກັນພີ່ນ້ອງ. ມັນກະເລີຍແບບ ອີກຢ່າງເຮົາກະບໍ່ໄດ້ເວົ້າກັນຂາດວ່າຊິເຮັດ ມາເຮັດຫຼືບໍ່ໄດ້ມາຈັ່ງຊີ້ນະ ມັນກະເລີຍບໍ່ໄດ້ຕົກລົງກັນວ່າເຮັດ. ເພິ່ນກະເລີຍຖາມເບິ່ງຊ່າງຂອງສະຫຼອຍ. ພີ່ນ້ອງ ຊ່າງຍັງຖາມນາງວ່າ ຄິດເຖິງຢູ່ບໍ່ ເຈົ້າເຮັດເຮືອນນີ້ນະ? ບໍ່ແລ້ວ ຂ້ອຍຢາກຄິດຢາກເຮັດລະຄືເຮັດເລີຍ ຄິດຢາກເຮັດຄືເຮັດເລີຍ ຄືຖົມດິນຂຶ້ນມາແລ້ວກະຢາກເຮັດເລີຍ. ເລື່ອງກະຫາໄດ້ຜົວນະພີ່ນ້ອງ ເຂົ້າມາເຮັດ ນາງກະເພື່ອມີລູກ ຢາກໄດ້ລູກໄດ້ເຕົ້າລ້ຽງ. ປະມານ 2-3 ມື້ຊິມາອັບເດດໃຫ້ເບິ່ງອີກພີ່ນ້ອງ. ເຂົາເຈົ້າໜ້າຊິຖັກໂຄງແລ້ວຢູ່ດອກ. ມື້ອື່ນເຂົາກໍໜ້າຊິກໍ່ເນາະ. ແມ່ນ ກໍ່ ເຂົາເຈົ້າຊິເຮັດໂຕນີ້ກ່ອນ. ເຂົາເຈົ້າຈັ່ງຊິຖັກໂຄງ. ເຂົາເຈົ້າຖັກບໍ່ໄດ້ດອກ ເພາະວ່າເຂົາເຈົ້າຍັງຊິຖ້າເສົາອີກສອງເສົາຢູ່. ເຂົາເຈົ້າໜ້າຊິໄດ້ເຮັດພື້ນນີ້ແຫຼະກ່ອນ ເນາະ. ເຂົາເຄຍພື້ນກ່ອນ. ແມ່ນ ເພາະວ່າເສົາບໍ່ມາກໍຄືມັນຊິແທກໃສ່ກັນບໍ່ໄດ້ ເຫຼັກແຕ່ລະເສັ້ນ. ຖ້າເຂົາເທນີ້ເຂົາ ມັນກໍໜ້າຊິບໍ່ເຫິງເນາະ ແລ້ວເຂົາກໍຊິຂຶ້ນໂຄງນີ້ກໍໜ້າບໍ່ເຫິງເນາະ. ປະມານ ຂຶ້ນໂຄງກໍປະມານທິດໜຶ່ງ ທິດໜຶ່ງ ທິດປາຍ. ໃສ່ກະເບື້ອງ ຫຼືໃສ່ອັນສັງກະສີ? ໃສ່ສັງກະສີດີກວ່າແມ່ນລະ. ສະໄໝເນາະ ເຂົາໃສ່ ກະເບື້ອງນະ ບໍ່ແມ່ນຫຍັງດອກ ມັນຢາກຮົ່ວ. ມັນມີສັງກະສີກັບຫຍັງ ເຂົາເອີ້ນຫຍັງເກາະ? ໂຍມ. ໂຍມບໍ່? ອັນແບບນີ້ຫຍັງມົວຊັ້ນ? ໂຍມບໍ່? ກະໂຍມແລ້ວນີ້ ແບບຂອງເຂົາເອີ້ນວັນ. ໂຍມບໍ່? ມີ FC ອັນຖາມມາຢູ່ພີ່ນ້ອງວ່າ ຄ່າສ້າງອັນຍົກໂຄງມຸງຫຼັງຄາຂອງອຳມາລານະເທົ່າໃດ? ບໍ່ໄດ້ ກູຄືອັນບໍ່ໄດ້ສັ່ງຂອງໃຫ້ເຂົາ ຂອງເຂົາເບິດ ເໝົາ ໂຍນເງິນໃຫ້ເຂົາ ເຂົາບອກຄືໂຄງມຸງຫຼັງຄາ 180,000 ກູກາຍ 180,000. ອໍ ເຂົ້າໃຈ. ເອີ ແນວນີ້ເດ້ ເປັນລອບນີ້ແຫຼະ. ເຂົາເຈົ້າເໝົາເມັດເຊັດດຽວພີ່ນ້ອງ. ແມ່ນ. ຢູ່ໂຄງມູນຄ່າເທົ່າໃດ ແລ້ວກະເທົ່ານີ້ຄືໃຫ້ເງິນໄປ ແລ້ວກະບັດນີ້ມາເທພື້ນກັບກໍ່ຂຶ້ນເທົ່າໃດຈັ່ງຊີ້. ເຮັດເປັນລວມໆ. ເອີ ແມ່ນ ເຂົ້າໃຈຢູ່ພີ່ນ້ອງ ສອງເຊັດ. ບັດນີ້ຕົບແຕ່ງ ບັດນີ້ກະຈົບ. ແມ່ນບໍ່ລະ? ແມ່ນ ກະໄດ້ເຂົ້າຢູ່. ກະຄືເຂົ້ານ້ຳເຂົາເຈົ້າຖືມາເອງ. ແມ່ນ. ບໍ່ໄດ້ລ້ຽງເຂົ້າ. ບໍ່ໄດ້ລ້ຽງເຂົ້າ ແຕ່ກະແຕ່ລະມື້ກະສ່ຳວ່າໄດ້ລ້ຽງແຫຼະ ຫາແນວກິນມາໄວ້ໃຫ້ເຂົາ ອອກກັບເຂົ້ານຳເດ້. ອອກຄ່າກັບເຂົ້າກັບຫຍັງເສີມນຳເຂົາເຈົ້ານຳພີ່ນ້ອງ. ແມ່ນ. ກະຈັນແມງອີ່ເລີ່ມອອກແລ້ວ ເລີ່ມຮ້ອງສະໜັ່ນແລ້ວພີ່ນ້ອງ. ນີ້ມັນຢູ່ໃນຕົ້ນກຸ້ງ ສຽງຮ້ອງແຊວໆ. ຈັກກະຈັນ ບ່າວອ້ອຍກໍເຂົ້າໄປຢູ່ບ້ານແລ້ວພີ່ນ້ອງ ແຕ່ເກົ້າຄ່ຳມາແລ້ວກໍແຊວກັນຢູ່ພີ້ ຊິເລີ່ມເຫງົາແລ້ວເດ້ບາດນີ້ນະ. ເຈົ້າກໍຢູ່ກັບເຮືອນເຈົ້ານີ້ແຫຼະ. ໂອ້ຍ ແພັກ ແຕ່ລະມື້ສົງໄສ FC ຊິເລີ່ມມັນເບື່ອ ຢ່າເພີ່ມເບື່ອນາງເດີພີ່ນ້ອງເອີຍ. ຕື່ນມາພັດຂອງປູກ ປູກແນວກິນຫຼາຍ ປູກຜັກ ປູກຕົ້ນໄມ້ຫຼາຍເດ້. ຕື່ນມາກໍຕ້ອງໄດ້ເຂົ້າມາສວນ ຕື່ນມາ ຄ່ຳມາກໍຈັກຊິໄປຖ່າຍອີ່ຫຍັງ. ອັນນີ້ຂອງໃສ່ໄກ່ພີ່ນ້ອງ ນ້ຳໄດ້ຫຼາຍແລ້ວເນາະ ທຸກຄົນກໍຊິເຫັນໄປແລ້ວ. ແຕ່ FC ກໍບອກວ່າມີເວລາວ່າງໆ ກໍແວະມາອັບເດດບ້ານອຳລາໃຫ້ເບິ່ງແດ່ເດີວ່າຊັ້ນ. ນີ້ແຫຼະພີ່ນ້ອງ ເລີກງານກໍຂຶ້ນມາຢູ່ ຄືມື້ນີ້ແຫຼະ ມື້ເພິ່ນຍົກເສົານະ ບໍ່ໄດ້ຂຶ້ນມາ ເພາະວ່າບ່າວແປັບຂາດມື້ໜຶ່ງ ແລ້ວກໍມື້ຕໍ່ມາບ່າວແປັບກໍໄປເຮັດງານຈັ່ງຊີ້ນະ. ມື້ນັ້ນນະມີເວລາຂຶ້ນມາແຕ່ຕອນເຊົ້າຫາແລງເລີຍແຫຼະ. ຄ່ຳແລ້ວທຸກຄົນ ດຽວບ່າວແປັບກໍຊິໄດ້ລົງແລ້ວເນາະ. ມາຮອດນີ້ກໍຊິໄດ້ຂໍເກັບພາບບັນຍາກາດໄວ້ສ່ຳນີ້ພີ່ນ້ອງ ມາອັບເດດບ້ານອຳລາໃຫ້ເບິ່ງເນາະ. ພຸ້ນລະ ອີກ ອີກປະມານອາທິດກໍຊິເຫັນເນາະ ຫຼັງຄາຍົກໂຄງ. ຖ້າເບິ່ງພີ່ນ້ອງ ຖ້າຊົມເນາະ. ໄປແລ້ວ ສະບາຍດີ.